ສຳບາຍດີພີ່ນ້ອງ, ຍິນດີຕ້ອນຮັບເຂົ້າຊ່ອງລຸງຄູສູ້ບໍ່ຖອຍ ມາພົບມາພໍ້ກັນອີກ EP ໜຶ່ງພີ່ນ້ອງ. ນີ້ກໍເປັນການພາພີ່ນ້ອງມາເບິ່ງການຊຳແຫຼະປາວານ ຕົວຂ້ອນຂ້າງຈະຕົວສຸດທ້າຍແລ້ວນະ ຂອງລະດູການ ຂອງທ້າຍລະດູການຂອງປີ 2022 ຢູ່ທີ່ເມືອງແບໂລ ລັດອາລາສກາພີ່ນ້ອງ. ກະຕອນນີ້ກະ ພີ່ນ້ອງກຳລັງເຫັນຢູ່ນີ້ຄືເປັນໂຕທີ 11 ພີ່ນ້ອງ ໃນທ້າຍຂອງລະດູການນີ້. ຕອນນີ້ກະພີ່ນ້ອງເຫັນຢູ່ນີ້ກະຄືເຈົ້າໜ້າທີ່ກຳລັງຈົດແຕ້ມຂໍ້ມູນ ຫຼັງຈາກລ່າຂຶ້ນມາແລ້ວກະມີການບັນທຶກຂໍ້ມູນ ເກັບກຳຂໍ້ມູນໄວ້ ເພື່ອຈະນຳຂໍ້ມູນເພື່ອເກັບກຳໄວ້ໃນການສຶກສາ. ແລ້ວກະຕອນນີ້ກະພວກເຈົ້າໜ້າທີ່ ຫຼື ຄະນະຄູທີ່ເຂົາລາກປາວານໄດ້ ຕອນນີ້ກະກຳລັງຖ່າຍຮູບກຸ່ມໄວ້ເພື່ອເປັນທີ່ລະລຶກ ແລ້ວກະເກັບພາບບັນທຶກໄວ້ພີ່ນ້ອງ. ນີ້ຄື ກໍຕ້ອງຂໍອະໄພ ພວກຂ້າກໍຈຳຊື່ຄູ ມັນພໍດີມັນຢູ່ໄກໃນປ້າຍກໍໄດ້ພີ່ນ້ອງ. ກະນີ້ຕອນນີ້ກໍຖ່າຍຮູບບັນທຶກໄວ້ເນາະ ກ່ອນທີ່ຈະລົງມືການຊຳແຫຼະເນື້ອປາວານ. ກະນີ້ຄືວິຖີຊີວິດຂອງຊາວເອສກິໂມພີ່ນ້ອງ, ເປັນຊົນເຜົ່າດັ້ງເດີມທີ່ ຊົນເຜົ່າທີ່ຕົກຄ້າງມາແຕ່ສະໄໝປະເທດຣັດເຊຍ ຫຼືວ່າປະເທດສະຫະພາບໂຊວຽດ ສະໄໝແຕ່ເກົ່າແຕ່ກ່ອນພຸ້ນນະ ຂາຍດິນລັດອາລາສການີ້ໃຫ້ປະເທດສະຫະລັດອາເມລິກາ. ກໍເລີຍເມື່ອໂອນພື້ນທີ່ນີ້ໃຫ້ປະເທດສະຫະລັດອາເມລິກາ, ຊົນເຜົ່າ ຫຼື ປະຊາຊົນທີ່ຍັງຕົກຄ້າງຢູ່ຊົນເຜົ່ານີ້ກໍກາຍມາເປັນສັນຊາດອາເມລິກາ. ນີ້ຄືໃນສ່ວນປາກຂອງປາວານພີ່ນ້ອງ ທີ່ພີ່ນ້ອງກຳລັງເຫັນຢູ່ນີ້ຄືສ່ວນປາກມັນ. ນີ້ກໍຄືເປັນເບຣນ ເປັນສ່ວນທີ່ຕັກອາຫານ ຫຼືວ່າເວລາມັນຈະກິນປາເນາະ ຄືເປັນເບຣນນີ້ເປັນຕົວກວາດອາຫານເຂົ້າປາກ. ຄືປາວານນີ້ຄືເປັນປາວານໂບເຮດ ຫຼືປາວານຫົວກະຖ້ວຍ ຫົວກະຊາມເນາະ ໂບເຮດ ພີ່ນ້ອງ. ນີ້ກະກຳລັງໃກ້ທີ່ຈະການທຳການຊຳແຫຼະແລ້ວລະພີ່ນ້ອງ. ກະເປັນໂຕບໍ່ໃຫຍ່ປານໃດ ເປັນໂຕປະມານ ໜ້າຈະປະມານ 23 24 ນີ້ແຫຼະພີ່ນ້ອງ. ກະຖືວ່າເປັນວ່າຍັງນັ້ນຢູ່ ກະຕາມຄົນພື້ນເມືອງທີ່ນີ້ເຂົາກໍບອກວ່າມັນເປັນກຳລັງພໍດີເປັນຕາກິນ ເນື້ອມັນບໍ່ຫຍາບພີ່ນ້ອງ. ແລ້ວກໍມີຫຼາຍຄົນຕັ້ງຄຳຖາມ ເປັນຫຍັງຕ້ອງລ່າປາວານເນາະ ແລ້ວເປັນຫຍັງຕ້ອງບໍ່ອະນຸລັກມັນໄວ້ ອາຫານການກິນຢ່າງອື່ນມັນອຶດແທ້ບໍ່? ກໍຄືຕະຫຼາດຕະລີກໍມີ ແລ້ວຈຳເປັນຫຍັງຕ້ອງລ່າ? ກໍມັນກໍເປັນການທີ່ອະທິບາຍຍາກເນາະ ຊິວ່າຈັ່ງໃດ ກະອາຫານສະໄໝກ່ອນມັນກໍບໍ່ມີຕະຫຼາດຕະລີຄືຈັ່ງຊີ້ ເພາະວ່າການລ່າປາວານບໍ່ແມ່ນຫາກໍມາລ່າມື້ນີ້ມື້ວານນະພີ່ນ້ອງ ມັນກໍລ່າມາຕັ້ງຫຼາຍ ຫຼາຍພັນປີອະ. ກໍຄົນຊົນເຜົ່ານີ້ກໍຢູ່ກັນມາເປັນພັນປີແລ້ວນະ ພັນໆປີແລ້ວທີ່ຢູ່ໃນດິນແດນແຖບແຫ່ງອາກຕິກ ຫຼືເຂດອັນນອດໂພນີ້ນະ ຈອມໂລກ ໃນຂວັນໂລກນີ້ Top of the World ນີ້ ກໍຄືມາຫຼາຍປີແລ້ວ. ສະນັ້ນກະວິຖີຊີວິດຂອງເຂົາກໍບໍ່ສາມາດປູກຝັງ ບໍ່ສາມາດລ້ຽງສັດໄດ້ ບໍ່ສາມາດປູກຫຍັງ ພີ່ນ້ອງບໍ່ສາມາດເຫັນແມ້ແຕ່ຕົ້ນໄມ້ລົ້ນຕົ້ນໜຶ່ງນະ. ມັນເປັນດິນກວ້າງໃຫຍ່ໄພສານຫຼາຍ ຫຼາຍລ້ານເອເຄີ ກະເພື່ອຄວາມຢູ່ລອດໄດ້ກໍອາໄສລ່າ ສັດ ແລະ ຫາປາ ກໍຄືການ ນີ້ນະ ການລ່າປາວານເພື່ອເປັນອາຫານປະທັງຊີວິດ ແລ້ວກໍກິນກັນ. ນີ້ກ່ອນເທດສະການລະດູການນີ້ກໍຄືລະຫວ່າງເດືອນກັນຍາຫາເດືອນຕຸລາຂອງແຕ່ລະປີ ເພາະວ່າປີໜຶ່ງເຂົາອະນຸຍາດໃຫ້ລ່າປາວານໄດ້ຢູ່ສອງລະດູການ ກໍຄືລະຫວ່າງເດືອນເມສາຫາເດືອນພຶດສະພາ ແລ້ວກະເທດສະການ ອັນສຸດທ້າຍກໍຄື ລະດູການສຸດທ້າຍກໍຄືລະຫວ່າງເດືອນກັນຍາຫາເດືອນຕຸລາລະພີ່ນ້ອງ. ນີ້ກໍໜາວແລ້ວ ນີ້ເຫັນ ພີ່ນ້ອງຊິເຫັນຢູ່ນີ້ກໍຄືໜາວໆ. ສະນັ້ນການລ່າປາວານກໍຄືເປັນການກັກຕຸນອາຫານໄວ້ກ່ອນທີ່ຈະເຂົ້າສູ່ລະດູການຍາມໜາວ ຄວາມໜາວຊິເຂົ້າມາເນາະ. ເພາະວ່າເມື່ອຄວາມໜາວເຂົ້າມາ ມັນກໍມີຫິມະຕົກແດ່ ມີພາຍຸເຂົ້າມາແດ່ ບາງຄັ້ງກໍບໍ່ສາມາດໄປໃສໄດ້ ກໍຄືອາໄສຢູ່ແຕ່ກັບບ້ານກັບເຮືອນ ກໍຕ້ອງມີອາຫານໃຫ້ລູກໃຫ້ຄອບຄົວໄດ້ກິນ ກໍຄືເຂົາກໍກິນປາວານນີ້ເປັນອາຫານ. ເຂົາກໍເອົາໄປແລ້ວເຂົາກໍໄປຂຸດດິນໄວ້ເນາະ ຂຸດດິນໄວ້ແລ້ວເຂົາເອົາສະໂນ ຫຼືເອົາຫິມະນີ້ລົງໄປໃນຫຼຸມທີ່ເຂົາຂຸດໄວ້ນະ ແລ້ວກໍເອົາໄວ້ ມັນກໍເໝືອນຄືຕູ້ເຢັນນີ້ນະພີ່ນ້ອງ. ເອົາໄປໄວ້ ກໍປາວານສາມາດໄວ້ໄດ້ ກິນໄດ້ຕະຫຼອດທັງປີ. ເວລາອາຫານເຂົາເອົາຂຶ້ນມາກິນ ສະໄໝກ່ອນແຮ່ງກິນດິບເລີຍພີ່ນ້ອງ ຄົນທີ່ນີ້ເຂົາກໍກິນດິບນະ ປາດກິນ ກິນ ກໍຄືບໍ່ມີຟືນມີໄຟເນາະ ມີກະມີຄວາມໄຟໜາວ ກະຄືມັນກະວິຖີຊີວິດຂອງຄົນປ່າເນາະ ຊິວ່າ ເຂົາກໍຢູ່ຈັ່ງຊີ້. ແຕ່ສະໄໝນີ້ກໍມີການກິນ ເຂົາເອີ້ນຢູ່ສອງຢ່າງ ຄືຖ້າເປັນ ເປັນດິບ ເຂົາກໍຮ້ອງເປັນໝາກຕັກ ເປັນດິບ ເນື້ອປາວານເປັນດິບ ຮ້ອງໝາກຕັກ. ຖ້າໂຕສຸກ ເຂົາກໍເອີ້ນວ່າອຸນນະລິກ ອຸນນະລິກຄືເປັນເນື້ອປາວານ ຫຼືວ່າຊິ້ນສ່ວນທີ່ສາມາດເອົາໄປຕົ້ມແລ້ວ ໄປທຳໃຫ້ສຸກແລ້ວ ສາມາດກິນ. ນີ້ກໍກຳລັງເລີ່ມລົງມື ເປັນປາວານເພດຜູ້ພີ່ນ້ອງ ກຳລັງເຫັນຊຳແຫຼະຢູ່ນີ້ ກໍຄືເປັນປາວານເພດຜູ້ ກະມັນ ພີ່ນ້ອງຊິເຫັນຢູ່ໄກໆພຸ້ນນະ ມັນມີກຳລັງຊຳແຫຼະຢູ່ພາກສ່ວນນັ້ນ ກໍເຫັນບໍ່ນີ້ ນີ້ຄືຈູປາວານ ພີ່ນ້ອງເຫັນຢູ່ນີ້ນະ ຂາວໆນະ ເພດຜູ້. ກະມື້ນີ້ ໃນມື້ນີ້ເຂົາໄດ້ກັນ ເຂົ້າໃຈວ່າໜ້າຈະປະມານຫວ່າງສີ່ຫ້າໂຕນີ້ແຫຼະພີ່ນ້ອງ ເພາະວ່າເຂົາກໍໄປລ່າມັນແຕ່ລະຄູເດ້ ແລ້ວແຕ່ວ່າຄູໃດຈະໄດ້ຈັ່ງຊີ້ນະ. ກໍໄດ້ ອັນນີ້ກໍຄືຫຼັງຈາກໄດ້ມາແລ້ວກໍມາຊຳແຫຼະ ແລ້ວກໍມາຂົນຍ້າຍເຂົ້າສູ່ໃນເມືອງ ເພື່ອໄປທຳເປັນອາຫານ ແລ້ວກໍແບ່ງປັນເປັນພູດໃຫ້ແຕ່ລະຄົນ ເພາະວ່າຄົນທີ່ມາເຮັດຢູ່ນີ້ກໍຄືໄດ້ລົງຊື່ ແລ້ວກໍຈະໄດ້ແບ່ງປັນກັນ ແລ້ວກໍທັງມີໜ່ວຍງານຂອງລັດດ້ວຍເນຍ ມາເກັບກຳຂໍ້ມູນ. ພີ່ນ້ອງຊິເຫັນເສື້ອສີຟ້ານະ ກໍຄືມາເກັບກຳພວກນັກວິທະຍາສາດດ້ວຍ ມາເກັບກຳຂໍ້ມູນ. ເນຍ ກໍຄືໃຫ້ພີ່ນ້ອງໄດ້ເຂົ້າໃຈເນາະ ກະເອົາເປັນວ່າເພື່ອເປັນການເບິ່ງເປັນບັນ ເພື່ອເປັນການແລກປ່ຽນຄວາມຮູ້ເນາະ ປະສົບການກັນ ວ່າອີກມຸມໜຶ່ງຂອງໂລກກໍຍັງມີວິຖີຊີວິດອີກແບບໜຶ່ງ ໃນຂະນະທີ່ຂອງເຮົາກໍອາດຈະມີຄວາມສະດວກສະບາຍຢູ່ທາງດ້ານໜຶ່ງ ແຕ່ອີກກໍຍັງມີຄວາມຫຍຸ້ງຍາກອີກມຸມໜຶ່ງຂອງມະນຸດຫັ້ນນະ. ນີ້ກໍມີຜູ້ສາວນີ້ກຳລັງຂຶ້ນໄປຊຳແຫຼະຢູ່ນີ້ ກໍຂຶ້ນໄປກໍຮ່ວມແຮງຮ່ວມໃຈກັນ ທັງຍິງທັງຊາຍນະພີ່ນ້ອງ ທັງໄວລຸ້ນ ທັງໄວຜູ້ເຖົ້າຫັ້ນນະ ກໍໃຜສາມາດຊ່ວຍຫຍັງໄດ້ກໍຊ່ວຍ ຊ່ວຍກໍບໍ່ສາມາດຂຶ້ນໄປຊຳແຫຼະໄດ້ກໍສາມາດມາດຶງ ເຫັນບໍ່ ມີທັງເດັກນ້ອຍຜູ້ໃຫຍ່ລວມໆກັນ ກໍຖືວ່າເປັນຄ້າຍໆກັບເທດສະການງານບຸນ ຫຼືວ່າເທດສະການປະຈຳໝູ່ບ້ານ ກະຮ່ວມແຮງຮ່ວມໃຈກັນ ເຮັດນຳກັນ. ເຫັນບໍ່ ຄືຜູ້ສາວທັງສອງຄົນທີ່ຂຶ້ນໄປນີ້ ເຂົາກໍມີຄວາມສະໜຸກສະໜານມ່ວນຊື່ນກັນ ກໍມີຄວາມສຸກກັນນັ້ນແຫຼະ. ຄ້າຍໆຄືເທດສະການບ້ານເຮົາກໍຈະມີງານບຸນປະຈຳປີບໍ ຫຼືວ່າມີງານປະຈຳໝູ່ບ້ານ ຊຶ່ງຕ້ອງອາໄສຈິດອາສາມາເຮັດຮ່ວມກັນ ຊ່ວຍງານກັນ ເນຍ ປະມານນີ້ພີ່ນ້ອງ. ອັນນີ້ກໍຄື ມັນມີສາມຊັ້ນເນາະ ມັນກໍມີຊັ້ນ ໃນປາວານມັນຈະມີຊັ້ນຣັບເບີ ຣັບເບີມັນກໍຄືໜັງ ເປັນໜັງ ແລ້ວກໍເປັນອອຍ ມີຊັ້ນທີ່ມັນເປັນໄຂມັນ ແລ້ວກໍຊັ້ນສຸດທ້າຍມັນຈະເປັນພວກມີດ ພວກເນື້ອມັນ. ພີ່ນ້ອງຈະສັງເກດເຫັນວ່າປາວານຈະມີກະດູກໜ້ອຍມາກ ມີກະດູກນີ້ມັນຈະມີໃນສ່ວນຫົວມັນກັບສ່ວນຫາງເທົ່ານັ້ນ ໃນສ່ວນນັ້ນລະຫວ່າງກາງນະ ບໍ່ມີ ແທບບໍ່ມີກະດູກແລ້ວພີ່ນ້ອງ ມີແຕ່ເນື້ອໜັງໄຂມັນນະ. ກະກຳລັງຂະໝັກຂະເໝັ້ນລວມກັນ ແລ້ວກະພາກສ່ວນໜຶ່ງທີ່ຢູ່ໃນເຮືອນັ້ນກະຄືທຳອາຫານ ທຳອາຫານເພື່ອລ້ຽງຄົນງານທີ່ເຮັດງານຢູ່ນີ້ແຫຼະ. ນີ້ກະພະຍາຍາມຖ່າຍໃຫ້ໄກໆແດ່ ກະບໍ່ກ້າເອົາເຂົ້າໄປໃກ້ ເພາະວ່າຢ້ານມັນເປັນ ເຫັນເປັນເລືອດນະພີ່ນ້ອງ ເຫັນເປັນເລືອດແລ້ວກະມັນຊິຕິດເຫຼືອງຫັ້ນນະ. ກໍມີຫຼາຍຄລິບເຮັດແລ້ວກໍຕິດເຫຼືອງ ກໍຕ້ອງໄດ້ລົບຖິ້ມ ກໍໜ້າເສຍດາຍຢູ່ນະ. ນີ້ຄືກຳລັງອັນນັ້ນກັນຢູ່ ກຳລັງຊຳແຫຼະອີກໂຕໜຶ່ງ ໂຕທີ 12 ຢູ່ຫຼັງຕົວນີ້ໄປນີ້ກໍກຳລັງທຳການສຳຫຼວດຢູ່ພີ່ນ້ອງ. ກໍຈະອີກບໍ່ດົນກໍຊິມີການຊຳແຫຼະຄືກັນນະ ໂຕນັ້ນກໍດີ. ນັ້ນຄືເປັນໂຕສຸດທ້າຍຂອງລະດູການນະ. ໂອ້ ໄກໆພຸ້ນນະ ພີ່ນ້ອງຊິເຫັນຢູ່ ອີກກຸ່ມໜຶ່ງ ແລະ ອີກຂ້າງດ້ານຫຼັງດ້ານນີ້ອີກ ປະມານ ໜ້າຈະປະມານສີ່ໂຕນະ ສາມສີ່ໂຕ ເຂົາກຳລັງນັ້ນເຮັດຢູ່ ບາງໂຕກໍແລ້ວໄປແລ້ວ ໃນການຊຳແຫຼະນະ. ນີ້ຄືກຳລັງຈະລາກ ຫຼັງຈາກຊຳແຫຼະອອກມາແລ້ວລາກ ແລ້ວກໍໄປເກັບໄວ້ພາກສ່ວນ ເຂົາຈະແຍກກັນສ່ວນເປັນຊິ້ນສ່ວນຂອງແຕ່ລະຊິ້ນສ່ວນນະ ມັນຈະແຍກກັນ. ເວລາແບ່ງປັນກັນ ເຂົາກໍຈະໄດ້ແບ່ງປັນເປັນແຕ່ລະຝ່າຍກໍຈະໄດ້ແຕ່ລະສ່ວນ ເພື່ອເມືອລ້ຽງຄອບຄົວນະພີ່ນ້ອງ. ແບ່ງພູດກັນເນາະ ພາສາບ້ານເຮົາ ກໍຈະຄ້າຍໆວ່າແບບແບ່ງພູດກັນນັ້ນແຫຼະ. ຈັ່ງໃດກໍຝາກກົດໄລ ກົດແຊ ກົດຕິດຕາມຊ່ອງລຸງຄູສູ້ບໍ່ຖອຍແດ່ເດີພີ່ນ້ອງເດີ. ຝາກພີ່ນ້ອງ ຈັ່ງໃດກໍສາມາດ ບໍ່ຖືກອົກຖືກໃຈສ່ວນໃດກໍສາມາດຕຳໜິສົ່ງຂ່າວໄດ້ ແລ້ວກໍສາມາດຄອມເມັນໄດ້ ກໍຂໍຄຳສຸພາບແດ່ກໍແລ້ວກັນເນາະ. ກໍອັນນີ້ກໍບໍ່ແມ່ນເປັນການສະໜັບສະໜູນ ກໍບໍ່ແມ່ນເປັນການຍິນດີ ກໍເປັນການແບ່ງປັນ ພີ່ນ້ອງ ແບ່ງປັນວ່າສິ່ງທີ່ຜູ້ຂ້າໄດ້ເຫັນໃນອີກມຸມໜຶ່ງ ໃນສິ່ງທີ່ຜູ້ຂ້າເຫັນ ແລະ ອາດຈະຫຼາຍໆຄົນທີ່ຍັງບໍ່ທັນເຫັນ ກໍຖືວ່າເປັນການແບ່ງປັນ. ແຕ່ສຳລັບຜູ້ທີ່ເຫັນແລ້ວກໍສາມາດກົດຜ່ານໄດ້ພີ່ນ້ອງນະ ກໍບໍ່ວ່າກັນເນາະ. ນີ້ກໍອີກບໍ່ດົນ ກໍແປັບດຽວພີ່ນ້ອງ ກໍປະມານຫວ່າງ 2-3 ຊົ່ວໂມງກໍແລ້ວ ກໍແປັບດຽວ ການຊຳແຫຼະກໍບໍ່ໃຊ້ເວລາດົນພໍປານໃດດອກ. ນີ້ກໍອາກາດກໍໜາວໆນະ ກໍພີ່ນ້ອງຊິເຫັນການໃສ່ເສື້ອຜ້າມັນໜາວເດ້. ເອົາມາທຽບໃສ່ບ້ານເຮົາກໍໜ້າຈະລາວໆປະມານ ຢາກວ່າ 0 ອົງສາແລ້ວພີ່ນ້ອງ ປະມານຢາກວ່າ 0 ອົງສາພຸ້ນລະອາກາດ. ນີ້ກໍຢູ່ໃນຊ່ວງລະເດືອນກັນຍາ ເດືອນຕຸລາພີ່ນ້ອງ. ຊຶ່ງຊ່ວງຄລິບນີ້ທີ່ໄປລົງກໍມັນບາງທີອາດຈະສະໂນລົງມາເຕັມແລ້ວ ຕອນນີ້ທີ່ພີ່ນ້ອງກຳລັງເຫັນຢູ່ນີ້ ອາດຈະຊ່ວງທີ່ພີ່ນ້ອງກຳລັງຄລິບລົງໄປແລ້ວນີ້ກໍ ອາກາດມັນອາດຈະຕິດລົບແລ້ວກໍໄດ້ນະ. ແຕ່ວ່ານີ້ຄືເປັນສ່ວນທາງໃນ ມັນຈະເປັນສ່ວນເປັນເນື້ອແລ້ວນະ. ກະຈັ່ງໃດກະຝາກກົດໄລກົດແຊແດ່ເດີພີ່ນ້ອງເດີ. ກະນີ້ກະຄືເປັນເບລີນທີ່ກວາດປາເຂົ້າເນາະ ເປັນກວາດອາຫານເຂົ້າປາກ. ໂອເຄ ສຳລັບຄລິບນີ້ກະຊິເອົາໄວ້ເທົ່ານີ້ກ່ອນເນາະພີ່ນ້ອງເນາະ ໄວ້ເຈີກັນໃໝ່ໂອກາດໜ້າ. ຈັ່ງໃດກະ ຖ້າອັນໃດທີ່ມັນບໍ່ຈົບບໍ່ງາມ ທີ່ຄຳເວົ້າຄຳຈາທີ່ບໍ່ສຸພາບ ຫຼືບໍ່ຖືກອົກຖືກໃຈ ກໍຕ້ອງຂໍປະທານອະໄພມາໄວ້ໂອກາດນີ້ນະພີ່ນ້ອງ. ໄວ້ເຈີກັນໃໝ່ໂອກາດໜ້າ. ສຳລັບຄລິບນີ້ກະຊິລາພີ່ລານ້ອງໄປເທົ່ານີ້ ກະຂໍໃຫ້ໂຊກດີມີໄຊສູ່ຄູ່ສູ່ຄົນ. ບາຍບາຍ.